ອົມໃຫຍ່ແທ້ເດ້ລຸງ ວ່າຊັ້ນວ່າ. ເຈົ້າຂອງກໍໄດ້ສີ່ປາຍຍັງວ່າ ໂອ້ຍເນາະ. ແຊບ. ເອົ້າ ແມ່ນຫຍັງອີກອັນນັ້ນ? ແມ່ນຫຍັງຫຼ້ານະ? ເປັນຫຍັງລູກ? ເປັນຫຍັງອັນນັ້ນ? ຊິກັບແລ້ວບໍ່? ກັບແລ້ວ ຊິກັບແລ້ວ ບ່າວບຸນຄົງເອີຍ. ຮະ ແມ່ນຫຍັງອັນນ່າ? ກ້ວຍອີກແລ້ວ. ງາມອີ່ຫຼີໄດ໋ນີ້. ໂອ້ ໃຫ້ນ້າບ່າວໄດ້ ຄັກໆ ໂຕນີ້ ໂຕນີ້ໃຫ້ນ້າບ່າວບໍ່ໂຕນີ້? ໂດຍ ໃຫ້ນ້າບ່າວໂຕງາມໆ. ຂອບໃຈຫຼາຍໆ ຂອບໃຈ. ເໝາະກັບຄົນຫຼໍ່ເລີຍ. ນັ້ນນະ ຫຼານ ເອົາໃຫ້ນ້ອງທີໜຶ່ງເດີນີ້ເດີ. ຮະ ໃຫ້ນ້ອງທີໜຶ່ງເດີນີ້. ໂອເຄ ຢູ່ດີມີແຮງ ສະບາຍດີປີໃໝ່ເນາະ. ໂດຍ. ສົງການກໍໃຫ້ນີ້ແຫຼະ ຫຼິ້ນມ່ວນ ໆ. ຢ່າລືມຂ້ອຍເດ້. ຮະ? ຢ່າລືມຂ້ອຍເດ້. ບໍ່ລືມ ໄປມາຫາສູ່ຄືເກົ່າຫັ້ນແຫຼະ. ຍາມບ່າວພາມານີ້ກໍແວະຫາຄືເກົ່າຫັ້ນແຫຼະ. ຊິໄປໃສ? ໃຊ່ເຫີຍ ເປັນຕາຢາກຕຶ້ມແທ້ເນາະ. ໝາກດຽວມັນບໍ່ແບ່ງກັນດີກວ່າ ເນາະ. ກິນກໍຍັງອັນວ່າຖ່າຍເອົາຊຸມື້ນີ້ເນາະ. ໂອ້ ບໍ່ໄດ້ໃດ໋. ເອົາບ່າວບຸນຄົງ. ໂດຍ. ໂດຍ. ເອົາຈັບເຈືອໄດ້ ເຫັນວ່າກໍໄດ້ ມີແບ່ງກໍແບ່ງເດີ. ໂດຍ. ກຳລັງແຊບໆເລີຍນີ້ເນາະ. ໝາກພ້າວຫຍັງ? ໝາກພ້າວນ້ຳຫອມບໍ່? ບໍ່ ໝາກພ້າວ ໝາກພ້າວອັນນີ້ທຳມະດາ ບ່າວບຸນຄົງເພິ່ນພາເອົາມາໃຫ້ຊີມເບິ່ງ. ອໍ ໂອ້ ມາເດີພີ່ນ້ອງເດີ ກິນໝາກພ້າວ. ໂດຍ. ລ້າງສານພິດພີ່ນ້ອງເອີຍ. ມົນລະພິດມັນຫຼາຍ. ໂດຍ. ໂອ້ ບໍ່ເວົ້ານະ ເຮົາຂີ່ລົດຂີ່ລາງຕະຫຼອດນີ້ບໍ່ໄດ້ເດີ ບ່າວຕູນເອີຍ. ເພາະວ່າອັນເພິ່ນຈູດຫັ້ນຈູດນີ້ເນາະ. ໂອ້ຍ ອໍ ອົມໃຫຍ່ອີ່ຫຼີນີ້ ເໝືອນເບິດແລ້ວຈັກ. ຮະ? ຈັບກ້ອງໃຫ້. ບໍ່ວ່າຊິຂີ້ດຽດຂ້ອຍປານນັ້ນ ຂ້ອຍກໍບໍ່ໄດ້ອົມ. ກໍບໍ່ດອກເນາະ. ໂດຍ. ແຕ່ສ່ຳນີ້ກິນນຳກັນບໍ່ໄດ້ ກໍໄປກັນບໍ່ເປັນຄືກັນແຫຼະພີ່ນ້ອງເອີຍ. ຍຸກເອົາ ຍຸກເອົາ ຍຸກເອົາ. ຄັນພວກເຈົ້າບໍ່ຢາກໃຫ້ຂ້ອຍກິນຕໍ່ ເຈົ້າກໍດູດເອົາ ຊິຍ່າງແບບຮຸບໆເລີຍນະ ແບບເອົາຕິດປາກໄປເລີຍຊີ້ນະ. ປາດນ້ຳຫອມ. ເຢ້ ຍຸກສູງໆເລີຍເນາະ. ໂອ້ຍ ຊິແມ່ນຍຸກຕ່ຳພີ່ນ້ອງເອີຍ. ເໝືອນຫຍັງດອກ ຂ້ອຍຢ້ານ ຊິບໍ່? ຍົກສູງໆໄດ້ ເອົາຫງາຍຄັກໆ. ຫັ້ນ ເຮີ້ຍ ຄຳເວົ້າເພິ່ນວ່າ ໂອ້ຍ ຈະເປັນອົມໃຫຍ່ແທ້ເດ້ລຸງ ວ່າຊັ້ນວ່າ. ເຈົ້າຂອງກໍໄດ້ສີ່ປາຍຍັງວ່າ ໂອ້ຍເນາະ. ແຊບ. ເອົ້າ ແມ່ນຫຍັງອີກອັນນັ້ນ? ແມ່ນຫຍັງຫຼ້ານະ? ເປັນຫຍັງລູກ? ເປັນຫຍັງອັນນັ້ນ? ໂອ້ຍ ບາດເພິ່ນຊິເປັນເນາະ. ຕອຍໄປເລີຍ ເຈັບໂຕຍ້ອນ ໄປເລີຍ ເນາະ. ໂອ້ ຕາຍ ຕາຍ ເຈັບໂຕຍ້ອນໄດເຮີ້ຍ. ເອົາ ສະບາຍດີປ້າລຸງນະບໍ່? ເອົາ ສະບາຍດີພີ່ນ້ອງເນາະ. ໂດຍ ເອົາ ພີ່ນ້ອງ. ໂອເຄ ບາດນີ້ລຸງຂອບອົກຂອບໃຈຫຼາຍໆ. ຍັງຢູ່ເດ້? ຍັງບໍ່? ຍັງຢູ່ ຈົ່ງໄວ້ໃຫ້ຢູ່. ໂດຍ. ຈົ່ງໄວ້ໃຫ້ຢູ່ ຈົ່ງໄວ້ໃຫ້ຢູ່. ເຈົ້າ ເຈົ້າ ເຈົ້າ. ມີແຕ່ວ່າ ພຸ້ນແຫຼະ ເຂົ້າໄປໂລດແຫຼະ ມີແຕ່ລຸງຊິກິນໝາກພ້າວກ່ອນ. ເຈົ້າ. ແຕ່ພີ່ນ້ອງເບິ່ງຄັກຫຼາຍກໍຢາກອາຍໄດ໋ຊ່ວງນີ້. ປຽກເບິດເຈືອກ ອາຍຸກໍເລີ່ມຫຼາຍແລ້ວ ມັນແບບວ່າມັນເຮັດຫຍັງກໍບໍ່ນີ້ ເພິ່ນວ່າ ເພິ່ນຂ້າເພິ່ນດ່າຂ້ອຍກິນກະປອມນີ້ ຂ້ອຍກໍເກັ່ງໆແດ່ໜ້ອຍໜຶ່ງເດ້. ເນາະ ມັນເປັນແນວໃດນະ? ຈັ່ງວ່າແຫຼະ ເພິ່ນວ່າຢູ່ໄທນີ້ຖືກຕິດຄຸກແລ້ວວ່າຊັ້ນວ່າ. ຂ້າກະປອມຕິ? ຂ້າກະປອມ. ບໍ່ວ່າ ກະປອມຊື່ໆ. ກໍຈັ່ງວ່າບ້ານເພິ່ນນະ ມັນມີ ເປັນສັດສະຫງວນແລ້ວ. ຮະ? ສະຫງວນ ເປັນສັດສະຫງວນແລ້ວ. ຈົດເຂົ້າໄປແຫຼະ. ໂດຍ. ບ້ານເຮົາບໍ່ໄດ້ເປັນ ບ້ານເຮົານະ ພະຍາດ ນັບມື້ນັບຊິບໍ່ມີ. ມັນເລີ່ມ ໂຕແຍ່ ໂຕແຍ່ ໂຕຫຍັງນີ້ບໍ່ຮູ້ວ່າເປັນໝົດບໍ່ຈັກຢູ່ໄທ ແຕ່ວ່າບ້ານເຮົານີ້ບໍ່ໄດ້ເປັນ ບ້ານເຮົານະ. ຄືເຫັນເພິ່ນກິນຢູ່ຕອນຂ້ອຍເຮັດງານຢູ່ຝັ່ງໄທກໍໄດ້. ແຕ່ວ່າ ຮະ? ກິນໄດ້ຢູ່ ແຕ່ວ່າເພິ່ນບໍ່ອອກໂຊຊຽວ. ບໍ່? ອໍ ແຕ່ວ່າຫ້າມເຜີຍແຜ່ຊີ້ບໍ່? ເຜີຍແຜ່ບໍ່ໄດ້ໃດ໋ ຈັບໄດ້. ໂອ້. ເອົາ ກໍເປັນສິ່ງທີ່ດີພີ່ນ້ອງເອີຍ. ໂດຍ. ຄຸ້ມຄອງອັນວ່າ ເອົາໄວ້ໃຫ້ລູກໃຫ້ຫຼານເບິ່ງ. ແມ່ນ ສັດກະ ແຕ່ວ່າເຮົາກະບາງເທື່ອບາງຄັ້ງບາງຄາວເຮົານີ້ເນາະ. ເຈົ້າ. ເຮົາກະຂໍເພິ່ງໃບບຸນເພິ່ນແດ່. ຈັ່ງໃດຂໍກິນເພື່ອບັນເທົາຊີວິດເຮົານີ້ແຫຼະ ເນາະ. ໂດຍ ເຮັດແນວໃດຊະ ມັນຈຳເປັນ ມັນກໍຈຳເປັນແຫຼະ ເພາະວ່າເຮົາຢາກເດ້. ເຮົາກິນມາແຕ່ພໍ່ແຕ່ແມ່ ຈັກຊິວ່າແນວໃດ ຕັ້ງແຕ່ນ້ອຍພວກເຮົາກໍໄດ້ ຕາຍແລ້ວ. ຫຼານກໍເຮັດເວົ້າຄືບໍ່ກິນ. ໂອ້ຍເນາະ. ເອົາ ພີ່ນ້ອງເອີຍ ພົບເຈີກັນກັບບ່າວຕູນເນາະ. ກ່ອນກັບທາງບ່າວຕູນກໍໄດ້ແວະມາຫາທາງອີ່ຫຼ້າໄຊເພິ່ນກ່ອນ ມາເອົາຂອງສຳຄັນທີ່ຍັງບໍ່ທັນໄດ້ເອົາເມືອ. ອໍ ອາວຸດ ອາວຸດມັນເມຍບໍ່? ຮະ? ອາວຸດມັນເມຍບໍ່? ອາວຸດນີ້ກັນວ່າ ເຂົາເບືອຕິ. ຂ້ອຍລອດໂຕໄປ ຂ້ອຍເອົາໄປກ່ອນແຫຼະ ຂ້ອຍໃຫ້ນ້ອງຄຳ. ແມ່ນບໍ່? ມື້ນັ້ນຂ້ອຍກັບນ້ອງໄຊເອົາໃຫ້ແລ້ວ ບັດນີ້ໄປ ນ້ອງຄຳນ້ອງມີສາກຕຳມື້ນັ້ນນະ ກໍເລີຍຖືໂອກາດຊະ ໃຫ້ນ້ອງ ໃຫ້ເພິ່ນໃຊ້ກ່ອນ ແລ້ວ ໂດຍ ແມ່ນ ລຸງເອົາໄປທຳບຸນຕໍ່ເດີ ສາກເດີ ເອົາບຸນນຳກັນ ເອົາບຸນນຳກັນເດີ ໂດຍ ເພາະວ່າເນາະ ອັນເອື້ອຍເພິ່ນບໍ່ມີສາກກະເບືອ ແມ່ນພີ່ນ້ອງເອີຍ ເອົາ ເນາະ ໂອເຄເດີ ພໍ່ປະຕູນເດີ ຂ້ອຍຊິແລ່ນ ເຈົ້າ ໄປທາງ ເຈົ້າ ເຈົ້າ ໂອເຄ ໂອເຄ ວ່າເອົາລຽກກ່ອນ ຖ້າວ່າມັນຮອດພຸ້ນ ໂອ້ຍ ເບິ່ງແດ່ນັ້ນ ລາວອຸກອັງເອົາຢູ່ນຳແວ່ນຕາລາວນະ ອ້າວ ແວ່ນຕາເຫ່ຍ ອ້າວ ບ່າວຈັນເອົາໃຫ້ວ່າຊັ້ນ ບັດນີ້ ໂອ້ຍ ລາວຈຳຊື່ບໍ່ໄດ້ ລາວກໍວ່າບໍ່ສຽງ ລາວຢືນຖ່າຍຮູບຢູ່ ລາວວ່າ ໂອ້ ພໍດີລົດ ອັນລົດເພິ່ນ ລົດຟອດເພິ່ນມາປັບໜ້າດິນນັ້ນແຫຼະ ລາວໃສ່ຖົງເສື້ອ ໂດຍ ບັດເຫ່ຍ ຈົນຊິບໍ່ກິນຮອດເຂົ້າຫວ່າງທ່ຽງນີ້ນະ ວົນຫາແວ່ນຕາລາວນັ້ນ ກະບາກກະເບາະ ໂດຍ ໂດຍ ຮູ້ບໍ່ມັນສຳຄັນແບບໃດກັບແວ່ນຕາດວງນັ້ນນະ ເອົ້າ ອາກາດຮ້ອນໆ ແດດຈັ່ງຊີ້ ສົບເຂົ້າໄປນີ້ຫົ່ມເບິດມື້ລາວອະ ໂອ້ ຄັກລາວອະ ລາວບໍ່ເຄີຍພໍ້ ຮະ ລາວບໍ່ເຄີຍນະ ພໍ່ຕູ້ອາເລຍ ພັນລາວອັນນີ້ເດ້ ກັນຊົນຫາຍ ນັ້ນແຫຼະ ໄລຍະລະຕູ້ 7 ປີເດ້ ພໍ່ຕູ້ 7 ປີ ໃນນາມເພິ່ນນັ້ນແຫຼະ ຕັ້ງແຕ່ ໂອ້ ຊິຄ່ຳ ໄດ້ມາແຫຼະ ເອົາຊັ້ນ ມີແຕ່ວ່າ ໂດຍ ໂດຍ ມື້ນີ້ຂ້ອຍເດີນທາງກັບກ່ອນເດີລຸງເອີຍ ເນາະ ມື້ໃດເຈົ້າລົງ ລຸງວ່າຊິວັນທີ 14 15 ພຸ້ນແຫຼະ ອໍ ກາງໆ ສົງການ ແບ່ງຫຼິ້ນອັນສົງການຢູ່ເຊໂປນແດ່ ເພາະວ່າຫຍັງພີ່ນ້ອງເອີຍ ເຮົາກໍຂຶ້ນມາທຳມາຫາກິນຢູ່ເຊໂປນ ແລ້ວກໍ ເຈົ້າ ຢາກໃຫ້ມັນອັນວ່າລົດນ້ຳດຳຫົວ ກໍແບບວ່າອັນໄປທຳບຸນທຳຫຍັງ ເພິ່ນເອີ້ນວ່າໄປ ຫົດພະ ຫົດພະ ອໍ ຢາກຫົດຢູ່ເຊໂປນປີນີ້ ໂດຍ ຮຽບຮ້ອຍ ກໍສົງພະຮຽບຮ້ອຍ ກໍຊິ ຄ່ອຍລົງໄປບ້ານຕໍ່ ໄປບ້ານ ເພາະວ່າ ເພື່ອວ່າບຸນກຸສົນເຮົາເຮັດຢູ່ເມືອງເຊໂປນ ເພື່ອເພິ່ນດຶງວົງດຶງວິວຂຶ້ນໃຫ້ແດ່ ໂດຍ ມາເພິ່ງໃບບຸນຢູ່ທາງນີ້ແດ່ປີນີ້ ຢາກຍາກຢູ່ເດ້ໃນຊ່ວງນີ້ນະ ເອົາ ເພິ່ນກະປີໃໝ່ເນາະ ເພິ່ນກະດິ້ນເດ້ ກະຈັ່ງວ່າ ຢ້ານເພິ່ນບໍ່ມີເວລາເບິ່ງຄລິບໃຫ້ຊ້ຳແລ້ວນີ້ ເອົາ 4-5 ພັນກໍເອົາ ຕື່ມກັນ ຕື່ມກັນພີ່ນ້ອງເນາະ ໂອ້ຍ ເນາະ ຄັນວ່າຂາດຄລິບຂາດເທີຂາດໃຈໂລດຊ່ວງນີ້ ຄັນໄປບ້ານຊ່ອງພຸ້ນບັດ ໂອ້ ພີ່ນ້ອງເອີຍ ແຮງໜັກແຫຼະ ນີ້ກະເມຍກະໃສ່ຢູ່ຊຸມື້ ສອງຄລິບສາມຄລິບ ຜົວລົງໄປນຳອີກ ຈັກຊິເອົາໃຊ້ເວລາໃດເບິ່ງ FC ກໍໄດ້ ເບິ່ງລູກສາວຫັ້ນຢູ່ຫັ້ນບໍ່ໄດ້ເດ້ ຄັນນີ້ຄັນແນ່ມາ ຊິພາຫຼານໄປສົງນ້ຳພະມື້ວັນທີ 14 ເວລາເດ້ ພ້ອມຢູ່ບໍ່ເອີຍ? ນີ້ຈະໄປສົງນ້ຳພະ ໄປສົງນ້ຳພະຊ່ວງເຊົ້າໆນັ້ນແຫຼະເນາະ ດຽວລຸງຊິມາໄປສົງນ້ຳພະຢູ່ນີ້ ແຕ່ວ່າມື້ທີ 14 ນີ້ ເຂົາເຈົ້າຢູ່ເມືອງເຊໂປນນີ້ ເຂົາເຈົ້າສົງຍາວເລີຍເດ້ ປະຕູນີ້ ບໍ່ໄດ້ຄືບ້ານເຮົານະ ບ້ານເຮົາລົງສົງຢູ່ວັດ ຊ່ວງເຊົ້າ ອັນນີ້ເຂົາເຈົ້າຊິແກ່ແບບແກ່ຕາມທາງໄປເລີຍ ແຫ່ໄປເລີຍບໍ່? ແຫ່ໄປແຕ່ບ້ານນັ້ນບ້ານນີ້ໄປ ໂອ້ ເພິ່ນວ່ານະ ໄດ້ຍິນທາງເຂົາເຈົ້າເວົ້າ ຄົນຢູ່ໃນຕະຫຼາດແລງເວົ້າ ໃຊ່ ຊິແມ່ນຫຼືບໍ່ແມ່ນ ແຕ່ວ່າຖ້າເບິ່ງພາບບັນຍາກາດມື້ນັ້ນ ຢ່າລືມຖ່າຍພີ່ນ້ອງໄດ້ເບິ່ງແດ່ເດີ ລຸງແຕກໂຄບໂລດ ນ້ຳບໍ່ແຕກນະ ນ້ຳ ວິວ ນ້ຳ ວິວ ວິວ ກ້ອງ ຄັນກັບໄມ້ເຮັດກັນນະ ເອົາຫຼິ້ນສົງການຊ້ຳເນາະ ເອົາ ໂອເຄ ເອົາ ເວົ້າບໍ່ຊ່າງເນາະ ໂດຍ ສຳບາຍດີເດີລຸງເດີ ມີແຕ່ວ່າບໍ່ຮູ້ວ່າທາງທີມງານ ທາງບ່າວຈັນ ທາງບ່າວບຸນສາລະວັນ ບ່າວຊຽງກັບລູກເຂີຍຫຼ້າເຮົາ ບໍ່ຮູ້ວ່າເພິ່ນ ເຫັນເພິ່ນວ່າມື້ອື່ນ 12 ເດີນທາງວ່າຊັ້ນ ບ່າວຈັນບໍ່? ບ່າວຈັນ ກະທັງສາມເຂີຍນັ້ນແຫຼະ ລໍເສົາ ສັ່ງເຄື່ອງສັ່ງຫຍັງເນາະອາຈານເນາະ ໂດຍ ເພິ່ນສັ່ງເຄື່ອງໃຫ້ປະຕູອາເລຍບໍ່? ແມ່ນ ພວກເສົາພວກຫຍັງນັ້ນແຫຼະ ຂໍຊິວ່ານະ ຊັ້ນຈັ່ງຊີ້ໄດ້ເຖາະ ເຈົ້າ ສາວແມ່ຮ້າງ ແມ່ຮ້າງຄຳລ້ຽງລູກດຽວເຮົານີ້ກໍໜ້າສົນໃຈ ຖາມແດ່ກວ່າ ໄດ້ມາພໍ້ລຸງເຮີມເດ້ພີ່ນ້ອງເອີຍ ອັນວ່າຊິມີຂ່າວດີຊັ້ນບໍ່ ຫຼືວ່າຈັ່ງໃດ? ເວົ້າໄປຊື່ໆເດ້ ເພາະມັນມີແຮງຫົວຈິດຫົວໃຈ ໂອ້ຍ ເນາະ ໄປຊື້ເຄື່ອງໃຫ້ນ້ອງເພິ່ນຊື່ໆ ຊື້ເຄື່ອງໃຊ້ເຄື່ອງຄົວ ນັ້ນຊື່ໆ ບໍ່ໄດ້ມີຫຍັງ ເຈົ້າ ກໍບໍ່ໄດ້ມີຫຍັງ ເພິ່ນຍັງບໍ່ໄດ້ມີເງິນມີຄຳ ເພິ່ນຍັງບໍ່ໄດ້ຕິດຕໍ່ມາ ມີແຕ່ວ່າເພິ່ນວ່າ ບໍ່ມີຄົນອັນວ່າສົມທົບເຮັດເຮືອນເຮັດຊານໃຫ້ນ້ອງບໍ່ ເພິ່ນວ່າ ເພິ່ນຖາມມາ ທາງຜູ້ໃຫຍ່ທາງເຈົ້າບໍ່? ແມ່ນ ເຈົ້າ ມີເພິ່ນກໍຊິຢາກສົມທົບບໍ່ຈັກແຫຼະ ລຸງກໍບໍ່ຮູ້ ແຕ່ວ່າເພິ່ນຝາກເງິນມາໃຫ້ລຸງມື້ນີ້ນະ 200 ຫຼຽນ 200 ຫຼຽນ ເຈົ້າ ມັນກໍໄດ້ ແຕ່ວ່າເງິນມື້ເຊົ້ານີ້ມັນຂຶ້ນແດ່ ໄດ້ 200 ຫຼຽນກັບ 200 ກັບ 200,000 ໂດຍ ແຕ່ລຸງໄປພານ້ອງເພິ່ນໄປຊື້ເຄື່ອງນະ ເບິດ 4 ລ້ານກັບ 400,000 ກີບ ຈົກກະເປົາຕົວເອງໃສ່ອີກ 200,000 ພີ່ນ້ອງເອີຍ ຕື່ມໃຫ້ເພິ່ນ ຕື່ມໃຫ້ເພິ່ນ ມັນເກີນເດ້ ເອົາຈັກຊື້ຫຍັງແດ່ ຍຸມເອົາ ຍຸມເອົາເນາະ ນ້ອງມັນມີແຕ່ແມ່ຍິງສາມຄົນສີ່ຄົນບາດນີ້ ຕົວນັ້ນກໍງາມ ຕົວນີ້ກໍຄັກ ຜູ້ນັ້ນຈັບໃສ່ ຜູ້ນີ້ຈັບໃສ່ ຈົດໄປສາມໜ້າກະດາດ ຮຽບຮ້ອຍບາດນີ້ ຮຽບຮ້ອຍ. ແຕ່ວ່າກໍບໍ່ເປັນຫຍັງດອກ ເພາະວ່າເຈດຕະນາຂອງເຮົາກໍຄືໃກ້ປີໃໝ່ແລ້ວເນາະ ເຮົາກໍຢາກເຮັດບຸນເຮັດກຸສົນ. ແມ່ນ ແມ່ນ ທຳທານນຳແດ່. ເຮົາກໍເອົາບຸນນຳກັນນັ້ນແຫຼະເນາະ. ເອົາບຸນນຳກັນ. ປີໃໝ່ແລ້ວ. ແມ່ນ ແຕ່ວ່າຕາມນັ້ນແຫຼະ ເພື່ອວ່າມື້ແລງກໍວັນສຸກຊ້ຳ ເພື່ອຖືກເລກຖືກຫວຍກ່ອນປີໃໝ່. ໂກ ບໍ່ສ້າງເດ້ເນາະ. ໂດຍ. ລອງສ່ຽງເບິ່ງເດີ. ນັ້ນແຫຼະ ຈັ່ງວ່າ ລອງເບິ່ງ 200,000 ກໍຈະວ່າ 00 ບໍ່ຈັກເນາະ. ຫັ້ນນະ ເລກຫຍັງ 00 ບາດ? ຂີ້ເຂັບເດ້. ເລກຂີ້ເຂັບອີກແລ້ວ. ໂດຍ 00 ຫຍັງອີກບາດ? 00 20 60. ລູກໃສ່ເລກແມວເຮືອນ. ແມວເຮືອນ ແມວເຮືອນກັບແມວບ້ານ. ໂອ້ 00 20 60. ໂດຍ. ແມ່ນເລກຂີ້ເຂັບ. ໂດຍ. ໃນນາມສັດນີ້ເນາະ. ໂດຍ. ໂອ້ ແຕ່ວ່າເວົ້າໄປຊື່ໆດອກ ແຕ່ວ່າລຸງກໍບໍ່ໄດ້ແມ່ນວ່ານີ້ດອກ ແຕ່ວ່າຈັກຊິຊື້ບໍ່ຊື້ ເຮົາກໍເວົ້າໄປຊື່ ພີ່ນ້ອງເອີຍ ກັບປີໃໝ່. ເຮົາກໍລອງເບິ່ງເນາະ. ສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ ຈັກວ່າຄັກຢູ່ບໍ່ຈັກແລ້ວ ເຮົາກໍບໍ່ຮູ້. ມັນຊິແນມເຫັນເນາະລຸງເນາະ. ໂດຍ ຄັນວ່າເຮົາຊິໄດ້ວ່າ ຄັນບໍ່ໄດ້ກໍບໍ່ເປັນຫຍັງ ພີ່ນ້ອງເນາະ ມີແຕ່ວ່າຫຼິ້ນໄດ້ ພີ່ນ້ອງເອີຍ ສ່ຽງໄດ້ ແຕ່ນ້ອຍໆ ບໍ່ຕ້ອງຫຼາຍ. ຢ່າໄປ ພໍເປັນສີສັນ. ຢ່າໄປອັນ ບໍ່ໄດ້ ງົມງາຍມັນໄດ້ເນາະ. ບໍ່ໄດ້ ເລື່ອງເລກເລື່ອງຫວຍນີ້ກໍໄດ້ ເອົາພໍຫອມປາກຫອມຄໍຊະ. ຈົນເພາະຫວຍ ລວຍເພາະຫຸ້ນກໍມີເດ້. ແມ່ນບໍ່ລະພີ່ນ້ອງເອີຍ? ຈັກຜິດຈັກຖືກເນາະລຸງເນາະ. ໂອເຄ ໂອເຄລຸງ ຂອບໃຈຫຼາຍໆ ຂອບໃຈ ຂອບໃຈ. ໂດຍ ໂດຍ ໂດຍ. ໄປ ບາດນີ້ມາຫາທາງອີ່ຫຼ້າເຮົາກ່ອນບາດນີ້. ຄືໃສ່ສິ້ນງາມແທ້ ງາມແຕ່ສິ້ນ ເສື້ອພັດບໍ່ໃສ່ບາດນີ້. ໃສ່ເຮັດຫຍັງ ບໍ່ໄດ້ໄປໃສ. ໂອ້ຍເນາະ ປິດແລ້ວບໍ່ໂຮງຮຽນນະ? ປິດເທີມແລ້ວ. ປິດແລ້ວ. ປິດແລ້ວເນາະ. ໂດຍ. ມື້ໃດເພິ່ນເປີດ? ວັນທີ 21. ທີ 21. ໂດຍ. ຊົດເຊີຍໄປເລີຍເນາະ. ເອົາ ບາດນີ້ ໃສຂອງສຳຄັນຂອງບ່າວມື້ນັ້ນນະ? ຍັງຢູ່ເຮືອນ. ຢູ່ເຮືອນ ຍັງຢູ່ບໍ່? ຍັງ. ໂອ້ຍ ໄປເອົາມາຕົວນັ້ນເດີ. ບໍ່ໄປໃສແລ້ວ. ກ່ອນກັບບໍ່ ກ່ອນກັບທາງບ່າວຕູນກໍໄດ້. ມັນຫຍັງເດ້ບາດນີ້? ອັນທີ່ກລອບ່າວຕູນ. ມຶນຕຶບເລີຍ. ມື້ເຊົ້ານີ້ອັນນັ້ນບໍ່? ເພຍດະ. ໄປກົນມັນບໍ່ມື້ເຊົ້ານີ້ນະ? ໂດຍ. ເມື່ອຍ ເມື່ອຍ. ເມື່ອຍອີ່ຫຼີ. ໂດຍ. ຕາຍ ພຸ້ນແຫຼະນີ້ເນາະ. ເມື່ອຍຈົນຊິຕາຍແລ້ວ. ເມື່ອຍຈົນຊິຕາຍແລ້ວ. ບໍ່ຕາຍ ສະບາຍດີ. ຍັງບໍ່ນອນຢູ່ທາງນີ້ກັນເນາະເຮີ້ຍ. ຈ໊ະເອ. ຊິກັບແລ້ວບໍ່? ກັບແລ້ວ ຊິກັບແລ້ວ ບ່າວບຸນຄົງເອີຍ. ຮະ ແມ່ນຫຍັງຫັ້ນນະ? ກ້ວຍອີກແລ້ວ. ງາມອີ່ຫຼີໄດ໋ນີ້. ໂອ້ ໃຫ້ນ້າບ່າວໄດ້ ຄັກໆໆ ໂຕນີ້ໃຫ້ນ້າບ່າວບໍ່ໂຕນີ້? ໂດຍ ໃຫ້ນ້າບ່າວໂຕງາມໆ. ຂອບໃຈຫຼາຍໆ ຂອບໃຈ. ເໝາະກັບຄົນຫຼໍ່ເລີຍ. ນັ້ນນະ ຫຼານ ເອົາເຮີນ້ອງທີໜຶ່ງດຽວນີ້ເດີ. ຮະ ໃຫ້ນ້ອງທີໜຶ່ງເດີ. ໂອເຄ. ຝາກໃຫ້ອາຈານລາ. ໂດຍ ພຸ້ນແຫຼະຊັ້ນໄປ. ໂດຍ. ລົງລົດເຮົາພຸ້ນແຫຼະຊັ້ນ ຄຳວ່າແນວນັ້ນເນາະ. ໝາກພ້າວຫັ້ນສອງໜ່ວຍ ແລ້ວຊິໃຫ້ທາງອັນນັ້ນ. ໂດຍ. ຫຍັງເກາະ ເຂົາບ່າວ ບ່າວລາວ ອັນນັ້ນບໍ່ ບ່າວຈັນ ບ່າວນັ້ນບໍ່? ບໍ່ແມ່ນ. ອໍ ບ່າວນ້ອຍ ຈານນ້ອຍ. ບ່າວນ້ອຍ ຊຽງລາຍ. ໂອ້ ໂອເຄ. ຮູ້ວ່າເພິ່ນໄດ້ມານະ. ໂດຍ ໂດຍ ໂດຍ. ໂອ້ຍ ຂອບອົກຂອບໃຈຫຼາຍໆ ບ່າວບຸນຄົງເອີຍ. ນີ້ແຫຼະພີ່ນ້ອງເອີຍ ນ້ຳຈິດນ້ຳໃຈເພິ່ນ. ເອົາຊະ. ເຈົ້າ ມາ. ຂ້ອຍຈັບຜູ້ດຽວບໍ່ໄຫວ. ອຸ້ຍ ເມື່ອຍ ເມື່ອຍກົ້ນມັນ. ຫຼານຫາໝາກກ້ວຍມາຝາກພີ່ນ້ອງ. ພໍຫາ. ຂອບໃຈຫຼາຍໆ ນ້ຳຈິດນ້ຳໃຈເພິ່ນເນາະ. ໂອ້ຍ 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 ໂອ້ຍ. ບໍ່ເຫັນທາງປະຕູ. ເບິ່ງໄດ້ຫຼາຍ ເບິ່ງໄດ້. ໂອ້ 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 ເຊເດີ ເອົ້າ ເບິ່ງໄດ້ ໂຄມກ້ອນຫີນນັ້ນພໍແຮງແລ້ວນະ. ໄຫວບໍ່? ໂອ້ຍ ໝາກພ້າວໂຕນີ້. ອັນນີ້ຝາກໃຫ້ບ່າວນ້ອຍຊຽງລາຍເພິ່ນ. ພ້າວບ່າວນ້ອຍຊຽງລາຍ ສອງໜ່ວຍ. ໂດຍ ຂອບໃຈຫຼາຍໆ ບ່າວບຸນຄົງ ຂອບໃຈເດີ. ນ້ອງປູນາກໍຝາກຄືກັນ. ແວະນ້ອງປູນາເພິ່ນກໍກ້ວຍວ່າຊັ້ນ. ນີ້ ໂຕນີ້ກ້ວຍເຈົ້າ ໂຕນີ້ກ້ວຍບ່າວຕູນ. ໂດຍ. ກ້ວຍຕຶງໆ ນີ້ກ້ວຍບ່າວຕູນ. ງາມອີ່ຫຼີເນາະ. ໂດຍ. ທຳມະຊາດເດ້ພີ່ນ້ອງເອີຍ. ເອົາ ຊັ້ນບັດນີ້ເບິ່ງ ດຽວຫາເອົາອັນມີໃຫ້ອີ່ຫຼ້າກ່ອນເນາະ ພໍໄດ້ກິນໄດ້ຫຍ້ຳ. ເບິ່ງເດີຫຼ້າ ລົດເດີ ເບິ່ງລົດເດີ. ເອົາ ໃຊ້ບາດນີ້ ຢືມກ້ອງຂອງອາຈານນີ້ແຫຼະ. ອາຈານ ຫາແດ່ເດີ ອັນເກັບໝີ່ໃຫ້ຫຼານແດ່. ແບ່ງກັນພີ່ນ້ອງເອີຍ ເຂົ້າຕົ້ມຂະໜົມນີ້ແຫຼະ. ຂອງຝາກຂອງຕ້ອນເຮົາກໍໄດ້ ໂອ້ໂຫ ຊັ້ນນະ ເອົາ ວ່າເລີຍຂີ່ຈູຕະງານລ້ຽງໄດ້ນະ ອຶບ ເອົາ ເມື່ອເຊື່ອມາ ໂອເຄ ໂລ ເອົາ ຂອບໃຈຫຼາຍໆ ອາຈານເດ້ ເອົາລະ ເອົາ ໃຈເດີ ໂດຍ ແລກກັນເຮົາ ໂດຍ ສົງການຊິໄປທ່ຽວທາງໃດ? ຢູ່ເຮືອນແຫຼະ ຢູ່ເຮືອນ ໄປນຳລຸງ ໄປນຳລຸງ ລຸງວ່າສົ່ງພະ ບາງເທື່ອ ໄປສົ່ງພະເນາະ ໂອເຄ ເອົາ ມີແຕ່ວ່າສົງການປີນີ້ກໍໃຫ້ຫຼິ້ນມ່ວນໆເດີ ໄປ ເຮົາຂຶ້ນໄປພຸ້ນແຫຼະ ຈັກໜ້ອຍກ່ອນໄປ ແດດຊ່ອງແລ້ວພີ່ນ້ອງເອີຍ ຊ່ວງຄ່ຳລົງແລງເນາະ ຍັງບໍ່ເຊົາຢູ່ບໍ່? ໄຄແລ້ວ ໄຄແນ່ບໍ່? ໄຄຢູ່ດອກ ສັກກະວ່ານັ້ນນະ ອັນນີ້ຂ້ອຍເຊົາໄອ ຂ້ອຍກິນຢານັ້ນເດ້ ຢາຫຍັງລະ? ກິນຢາເອື້ອຍ ຮະ? ຂ້ອຍກິນຢາເອື້ອຍຂ້ອຍ ຢາເອື້ອຍເຈົ້າ ເອື້ອຍດອນເພິ່ນເມືອແລ້ວ ເພິ່ນຢູ່ເຊັນທະໝວກ ບໍ່ແມ່ນ ໃຜນັ້ນລະ? ວິດເຊັນທະໝວກ ໃຜ? ເອື້ອຍ ເອື້ອຍຄົນໃດນະ? ເອື້ອຍລູກປ້າ ເອື້ອຍລູກປ້າເຈົ້ານັ້ນນະ? ໂດຍ ໂອ້ ນ້າບ່າວບໍ່ເຄີຍເຫັນດອກລູກເພິ່ນນີ້ ຂ້ອຍຈົນຮູ້ຈົນຊາວ່າ ໂອ້ ບັກເກັ່ງໆນີ້ ກວ່າຂ້ອຍອີກ ຈັກປີ? ປະມານ 7 ປີບໍ່? ປະມານ 7 ປີ 7 ປີ ແຕ່ເທື່ອ 7 ປີບໍ່? ປະມານ 5 ປີນີ້ 5 ປີປາຍ ເວົ້າເກັ່ງ ສ່ຳນ້ອງຕີໜຶ່ງນັ້ນແຫຼະ ບໍ່ ແຕ່ເພິ່ນໂຕນ້ອຍໆ ອໍ ເວົ້າວ່າເກັ່ງໆໜຶ່ງ ໂອ້ຍ ເພິ່ນເວົ້ານຳເຮົາມີແຕ່ເວົ້າພາສາລາວເດ້ ບໍ່? ພາສາ ພາສາລາວ ພາສາລາວເລີຍ ພາສາລາວຕະຫຼອດ ອໍ ເພິ່ນໄປໄດ້ຜົວຢູ່ພຸ້ນບໍ່? ໂດຍ ໄດ້ຜົວຄົນລາວບໍ່ຈັກ? ຄົນລະເທິງຫັ້ນ ຜົວຄົນລະເທິງ ແຕ່ເພິ່ນນະຢູ່ກັບຄົນລາວ ເຫັນບໍ່? ຄົນລະເທິງຢູ່ກັບຄົນລາວ ລູກເພິ່ນມີແຕ່ຮູ້ພາສາລາວ ພາສາລະເທິງກໍຮູ້ເຮົາເວົ້າ ພາສາລະເທິງເພິ່ນເວົ້າບໍ່ໄດ້ບໍ່? ເວົ້າກໍໄດ້ຢູ່ ເວົ້າໄດ້ໝົດ ແຕ່ເພິ່ນມັກເວົ້າພາສາລະເທິງ ເພິ່ນມັກເວົ້າແຕ່ພາສາລາວ ອໍ ສ່ວນຫຼາຍມັກເວົ້າພາສາລາວເນາະ ດີແລ້ວ ດີແລ້ວ ກະຫຼາຍໆພາສາພີ່ນ້ອງ ມັນຈັ່ງຊິໄດ້ເກັ່ງໆເນາະ ແລ້ວລະບໍ່ໄປກົດມັນນະ? ແລ້ວ ແລ້ວຮຽບຮ້ອຍ ໂດຍ ວ່າຢູ່ມາມື້ເຊົ້ານີ້ ສອງລົດ ສອງຄັນລົດ ສອງຄັນລົດ ສອງຄັນ ໄປຊ່ອຍເນາະ ແດດຊິຕາຍເລີຍໝູ່ ໂອ້ ຂ້ອຍຈົນຊິເປັນລົມ ຮ້ອນໆອັນນີ້ ແບບບັດເຮົາຖອກເປົ່າ ພໍເອົາໂຍນເອົາຂຶ້ນ ເຮົາບັດຖອກຢູ່ລົດ ເຮົາສອງຄົນກັບນ້ອງ ສອງຄົນໃດ ໃກ້ຊິເຕັມລົດ ຂ້ອຍວ່າບໍ່ໄຫວລະ ຂ້ອຍຈົນຊິສະຫຼັບເພິ່ນອີກຕໍ່ ໂພດໂພເນາະ ເພາະມັນຮ້ອນແດ່ໃດມື້ນີ້ເນາະ ໂດຍ ຊ່ວງສົງການແດ່ກໍມື້ນີ້ພີ່ນ້ອງ ເຕືອນມັນແດ່ເດ້ ເຮັດໄດ້ຊະ ເພິ່ນຢູ່ເຮືອນຊິບໍ່ໄດ້ຮ້ອນແລ້ວ ເຮົາຊິໄປກົດມັນ ຮ້ອນໆຈົນຊິຕາຍເລີຍ ເອົາ ເຮັດໄດ້ຊະ ນານໆທີເນາະ ກໍໄປຊ່ອຍກັນນັ້ນແຫຼະເຮີ້ຍ ໂດຍ ບໍ່ເປັນຫຍັງດອກ ຊ່ອຍກັນ ບໍ່ເປັນຫຍັງ ຄັນມື້ໜ້າເຮົາກົນ ເພິ່ນກໍໄປຊ່ອຍເຮົາຄືນ ແມ່ນ ກົນມັນເຮົາແຮ່ງກະເຕັກແລະເມື່ອຍ ກົນມັນເຂົາເຈົ້າບໍ່ເມື່ອຍ ທີ່ເຮົາ ທີ່ເຂົາຫັ້ນແຫຼະ ປູນນະມັນບໍ່ໄດ້ແຂງບໍ່? ບ່າວບຸນຄົງໄດ້ຕວດເບິ່ງຢູ່ບໍ່? ບໍ່ໄດ້ກວດ ບໍ່ໄດ້ແຂງ ໃຄຢູ່ ເພາະວ່າຢ້ານມັນອາຍຝົນຊຸດນັ້ນແຫຼະ ໂດຍ ທີ່ໂຈມຂຶ້ນໄປຫ້ອງໄມ້ຮອບກ່ອນນັ້ນແຫຼະ ເອົາ ກໍມີແຕ່ວ່ານີ້ເດີ ເລື່ອງຫ້ອງນົງຫ້ອງນ້ຳນີ້ກໍຂ້ອຍໄດ້ລົມກັບເພິ່ນແລ້ວ ທາງຊ່າງແຫຼະ ແລະວ່າວັນທີ 18 ລາວວ່າ 18 18 ຫຼັງສົງການ ໂດຍ ຄິດວ່າ 28 ບໍ່ ວັນທີ 18 ໂດຍ ດຽວຊິມາເຮັດໃຫ້ລາວວ່າ ເພາະວ່າແມ່ເພິ່ນກໍບໍ່ຄ່ອຍສຳບາຍແດ່ ໂດຍ ເປັນໜິ້ວໄຂຫຼັງ ເຈັບ ຕ້ອງໄດ້ຜ່າ ໂດຍ ຖ້າຜ່າລົງໄປພຸ້ນແຫຼະ ສະຫວັນນະເຂດພຸ້ນແຫຼະ ໂຮງໝໍແຂວງພຸ້ນແຫຼະ ແມ່ຊ່າງແຫຼະ ເຫັນລາວວ່າມື້ເຊົ້ານີ້ຫັ້ນນະ ໂດຍ ລາວກໍເລີຍ ເອົາ ຖືໂອກາດ ເຮົາກໍ ພັກຜ່ອນ ເຮົາຊິໄປຢູ່ວຽກ ອັນນັ້ນແມ່ເຈັບໜິ້ວນັ້ນແຫຼະ ເປັນຄືກັນບໍ່? ໂດຍ ເຮົາຊິພາເພິ່ນໄປຢູ່ໂຮງໝໍວຽກພຸ້ນແຫຼະ ກ່ຽວກັບໜິ້ວໄຂຫຼັງນີ້ເນາະ ມັນໂດດຍາກເນາະ ເປັນຫຼາຍຢູ່ເດ້ ອັນນີ້ກໍໄດ້ ແຕ່ລະຜູ້ແຕ່ລະຄົນນະ ມິດປີໃໝ່ນີ້ກ່ອນນະ ອໍ ແບບປີໃໝ່ເພິ່ນເຮົາກໍພາໄປ ເຈົ້າ ເພິ່ນມາທົດນຳ ແຕ່ວ່າໃຫ້ເພິ່ນນັ້ນກ່ອນ ພັກຜ່ອນກ່ອນເນາະ ໃຫ້ວິດປີໃໝ່ ຫຼິ້ນສົງການກ່ອນ ນີ້ແຫຼະກໍຈັ່ງວ່ານະ ກັບກ່ອນຂ້ອຍກໍໄດ້ ມີແຕ່ພຸ້ນແຫຼະ ຫຼັງສົງການພຸ້ນແຫຼະ ຈັ່ງພົບເຈີກັນ ດຽວມາດຳເນີນການຕໍ່ເລື່ອງຫ້ອງນ້ຳເຮົານີ້ແຫຼະ ເຮືອນແຂກແມ່ຄົວພີ່ນ້ອງເນາະ. ພວກຕໍ່ພວກຫຍັງນີ້ແຫຼະ ແລ້ວກໍກຽມໄວ້ສະຖານທີ່ໝ່ອງໃດ ດຽວເພິ່ນຈັດການເອົາ. ດຽວເພິ່ນມາກ່ອນ. ເປັນແນວໃດ ສະໝັກຄັກແກ່ນຢູ່? ບໍ່ໄດ້ເປັນຫຍັງນະ ນະບ່າວ. ບອກເດີ. ຮະ? ບ່າວ ສົງການນີ້ນະ ບ່າວຊິຊື້ຫຍັງໃຫ້ລູກ? ຊິບອກ ຊິຖາມວ່າ ຊິບອກ ຊິຖາມລະບ່າວນີ້ບໍ່? ຈັ່ງວ່ານີ້ແຫຼະ ລະບ່າວ. ຮະ? ຊື້ອ່າງນ້ຳພຸ້ນໃຫ້ລາວຫຼິ້ນ. ໂອ້ໂຫ ແລ້ວ ເປັນຫຍັງ? ບໍ່ຫຼິ້ນ ບໍ່ຫຼິ້ນ. ແມ່ນ. ອ້າວ ເອົາ ດີໃດ໋. ອໍ ດີຢ່າງໜຶ່ງນ້ອງຕີໜຶ່ງ ເດັກນ້ອຍບໍ່ໄລ່ ເດັກນ້ອຍບໍ່ໄລ່ ບໍ່ມັກຫຼິ້ນ ຄັນມີຄົນດຽວບໍ່. ແມ່ເພິ່ນຊວນໄປຊື້ຢູ່ອ່າງຫຼິ້ນນ້ຳນີ້. ເອົາບໍ່? ບໍ່ ບໍ່ຫຼິ້ນ ບໍ່ເອົາ. ບໍ່ເອົາ. ປືນນີ້ຄືກັນ ບໍ່ມັກຫຼິ້ນ ຊິຫຼິ້ນແດ່ແມ່ນລົດ. ຂອງຫຼິ້ນເພິ່ນນະ ລົດນີ້ກໍ ຄັນບໍ່ຖືກໃຈກໍບໍ່ເອົາອີກ ຊື້ໃຫ້ນີ້ກໍບໍ່ຫຼິ້ນໃດ໋ ຄັນບໍ່ຖືກໃຈ. ກັດຫັກ. ຍອມຮັບຢູ່ ນ້ອງຕີໜຶ່ງເພິ່ນບໍ່ຄ່ອຍເປືອງພໍປານໃດພີ່ນ້ອງ. ເລື່ອງຂອງດົງຂອງຫຼິ້ນນີ້ກໍສຳບາຍຢູ່. ນອກຈາກວ່າເພິ່ນມັກໂຕນີ້ຊີ້ປັບ ແລ້ວແມ່ນຊື້ໃຫ້ເພິ່ນ ແລ້ວແມ່ນເພິ່ນຫຼິ້ນເຕັມທີ່ຫັ້ນນະ. ເກີບກໍຄືກັນນີ້ ແບບຊີ້ ຖ້າສົມມຸດວ່າເຮົາຊິເອົາໂຕນີ້ໃຫ້ ເພິ່ນບໍ່ມັກນີ້ ຊື້ເມືອກໍຖິ້ມຊື່ໆ ບໍ່ຍອມໃສ່ໃດ໋. ໄປແນວນັ້ນເພິ່ນນີ້. ຂ້ອຍຄືກັນ. ໂອ້ຍເນາະ ຈັ່ງແມ່ນວ່າ ແຕ່ຄືກັນ ແຕ່ຂ້ອຍໃສ່. ຊື້ໃຫ້ແລ້ວເດ້ ບໍ່ໃສ່ກະບໍ່ໄດ້ແລ້ວ. ໄປຊັ້ນ ບັດນີ້ຄ່ອຍຄ່ຳລົງແລງແລ້ວ ທາງລະບ່າວຊິກັບກ່ອນເດີ. ຢູ່ດີມີແຮງ ສະບາຍດີປີໃໝ່ເນາະ. ໂດຍ. ສົງການກໍໃຫ້ນີ້ແຫຼະ ຫຼິ້ນມ່ວນໆ. ຢ່າລືມຂ້ອຍເດ້. ຮະ? ຢ່າລືມຂ້ອຍເດ້. ບໍ່ລືມ ໄປມາຫາສູ່ຄືເກົ່າຫັ້ນແຫຼະ. ຍາມບ່າວພາມານີ້ກໍແວະຫາຄືເກົ່າຫັ້ນແຫຼະ. ຊິໄປໃສ ງານການເຮົາກໍຍັງຢູ່ ເຖິງແລ້ວທົ່ວບໍ່ດີກໍມາ ຜ່ານມາທາງນີ້ກໍໄດ້. ຢ້ານລະບ່າວລືມບໍ່? ຮະ? ບໍ່ລືມດອກ ບໍ່ລືມດອກເນາະ ມັນເສັ້ນທາງຜ່ານຢູ່ພີ່ນ້ອງເອີຍ. ໄປວຽກໄປງານກໍແວະຢ້ຽມຢາມຖາມຂ່າວຄືເກົ່າຫັ້ນແຫຼະ ຮັກແພງກັນຄືເກົ່າຫັ້ນແຫຼະ. ບໍ່ຈັນເລີຍ ບໍ່ເຫັນເພິ່ນຈັກເທື່ອ. ບໍ່? ຄາວຽກນຳແດ່ຫຼາຍ ບາງເທື່ອເພິ່ນມີເວລາເພິ່ນກໍແວະຢູ່ດອກເນາະ. ໄປບາດນີ້ຢູ່ດີມີແຮງ. ໂດຍ. ສະບາຍດີເດີ ສະບາຍດີ. ທາງປອດໄພເດີ. ໂດຍ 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 ຂອບໃຈຫຼາຍໆເນາະ. ໄປ ຫົດແລ້ວບໍ່ຜັກເຈົ້ານະ? ກຳລັງ. ເຫັນແມ່ເຈົ້າເວົ້າວ່າໃສ່ຫຼອກແລ້ວວ່າຊັ້ນ. ກັບຂຶ້ນມາວັນນີ້ຊິໄດ້ກິນຢູ່ລະຫວາເນາະ? ເປັນແຫຼະ. ເອົາ ໂອ້ຍ ພໍດີຊັ້ນ ຈົ່ງໄວ້ລະບ່າວກິນເດີ. ໂດຍ ໂດຍ ວ່າມັນຄົງ ຂອບໃຈ ຂອບໃຈເຈົ້າ. ໄປພີ່ນ້ອງເອີຍ ທາງບ່າວຕູນກໍແວະມາ ທາງຜ່ານພໍດີແວະຫຼານເນາະ ອີ່ຫຼ້າໄຊເພິ່ນ ພໍດີທາງບ່າວບຸນຄົງກໍມີນ້ຳຈິດນ້ຳໃຈຫັ້ນແຫຼະ ທາງຄອບຄົວເພິ່ນກໍໄດ້ເອົາກ້ວຍມາຝາກມາຕ້ອນເນາະ. ກໍດີໃຈທາງບ່າວຕູນກໍໄດ້ ນີ້ລະ ກໍເປັນນ້ຳຈິດນ້ຳໃຈຂອງທາງຄອບຄົວລາວເນາະ. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມເບິ່ງຄລິບໂດຍບໍ່ຂ້າມໂຄສະນາ. ຂອບບຸນຂອບຄຸນຫຼາຍໆ. ສຳລັບຄລິບນີ້ ບ່າວຕູນຈົບລົງພຽງສ່ຳນີ້ກ່ອນເນາະ. ຈັກຊວດຈັກໂມງແລ້ວ ພີ່ນ້ອງບ້ານຊ່ອງກໍໄດ້. ດຽວພົບເຈີກັນຢູ່ບ້ານເດີ ບາດນີ້ເດີ ພີ່ນ້ອງເດີ. ໄປ ລ່ຳລາແລ້ວພີ່ນ້ອງ ສະບາຍດີເດີ ໄປ.